ຊິຍົກວ່າຊັ້ນ ກໍສີມືເພິ່ນກໍຖືວ່າແນບນຽນດີໆເດ້ພີ່ນ້ອງ. ປາດໂທ້ ໄມ້ນີ້ຄືໂຕນີ້ລະເພິ່ນຕໍ່ ເພາະໄມ້ເຮົາມັນບໍ່ພໍ ໄມ້ມາເຮົາມັນຍາວບໍ່ເຖິງເດ້. ເອີ ສະບາຍດີລະ. ໂອ້ ໃສ່ເສື້ອສີຂາວແລ້ວ ນຳກັບຜູ້ງາມຂຶ້ນອີກ ໄປອີກເຕີບໜຶ່ງໄດ໋ນີ້ເນາະ ນີ້ກໍໄດ້ເນາະ. ນ້ອງນີ້ ອັນນີ້ກັບນ້ອງນີ້ຕັດໃຫ້. ເອີ ໂດຍ ໂດຍ ໂດຍ. ອັນນົມຫຍັງອັນກິນຫັ້ນນະ ຢ່າບອກນະ ຕຳມະລິອີກນະ. ນົມເດັກຊາຍ ນົມເດັກ ມີຂະໜົມກັບອັນມາມ່າກັບອັນເຂົ້າປຸ້ນເດີ ໃນຫັ້ນເດີ. ໂດຍ ຢ່າລືມກິນເດີ. ຂອບໃຈຫຼາຍ. ເຂົ້າປຸ້ນສອງຖົງ ຄັນເຈົ້າກິນແລ້ວໄປແບ່ງໃຫ້ໃຜກິນກໍແບ່ງທີລະ ທ້າວບຸນປອນ. ຈ້າບໍ່ ກິນລະ. ທາງອ້າຍເມືອຜູ້ດຽວວ່າຢ້ານແລ້ວເນາະ. ຮະ? ທາງອ້າຍເມືອຜູ້ດຽວ. ເຮັດຈັ່ງໃດຊະ? ແບບທາງອ້າຍຊ່າງເພິ່ນເວົ້າມື້ນັ້ນ ເພິ່ນເປັນຕາຢ້ານເດີ ວັນສິນເດີມື້ນີ້. ມື້ນີ້ວັນສິນບໍ່? ໂດຍ. ຈະເວົ້າໃຫ້ອ້າຍຫຼອນ ອ້າຍເມືອຜູ້ດຽວ. ເອົາ ລຶກແທ້ນີ້. ວັນສິນ ສິນແປດເດ້. ເອົາ ຂົນລຸກເລີຍເດ້ບາດນີ້. ອັນ ຢ້ານອ້າຍຢ້ານຊິບໍ່ຢາກເວົ້າ. ມັນຊິຢ້ານຍ້ອນເຈົ້າເວົ້າດຽວນີ້ແຫຼະ ແຕ່ກີ້ບໍ່ໄດ້ຢ້ານ. ອ້າຍເພິ່ນວ່າ ໂອ້ ບໍ່ເວົ້າກໍຢ່າ ເອົາ ເວົ້າແລ້ວກໍໄດ້ໄປ. ເພິ່ນວ່າເພິ່ນເຫັນແສງບໍ່? ບໍ່ແມ່ນ ເພິ່ນຕັ້ງເຫັນນັ້ນເລີຍ. ເຫັນຄົນ? ໂດຍ ຂາວ ແລ້ວເອົາຕີນລາວຍ້ອນໃນກົກໄຮ່ຫັ້ນ. ວ່າດອກ ລາວວ່າຈົນບັກຂາວໆນີ້. ຊ່າງຜູ້ໃດ ຜູ້ຂາຍເລກຮະ? ໂດຍ ອ້າຍເພິ່ນວ່າຈົນເປັນເມື່ອຍ. ຍັງບໍ່ເບິດຢູ່ ໝາກມ່ວງກໍໄດ້ເນາະ. ຂອບໃຈຫຼາຍໆ ແມ່ຕູ້. ໂອ້ຍ ເບິ່ງໆໆໆ ອຶບ ມັນເລີ່ມຊິເບິດແລ້ວ ມັນແຮງແຊບໄດ໋ ໝາກມ່ວງນະ ພີ່ນ້ອງເອີຍເນາະ. ເອີຍ ເບິ່ງໆ ເຮົາຊິເອົານີ້ໃຫ້ເຈົ້າ ຊິຫາໝີ່ໃຫ້ກ່ອນ. ມາແຕ່ໃນບ້ານ. ແມ່ນ ມາແຕ່ໃນບ້ານ ໄປວຽກ ເວົ້າວຽກໜ້ອຍໜຶ່ງ. ຍັງຢູ່ບໍ່ໝີ່? ຍັງຢູ່. ເອົາໄວ້ ເອົາໄວ້ເບິ່ງ ເຮົາຊິເອົາໃຫ້ເບິ່ງ. ບໍ່ມີມືລະ ໝູ່ກໍເອົາເມືອປະບໍ່ລະ? ໂອ້ ເຂົາເຈົ້າຄືຈະ ແມ່ນ ເຂົາເຈົ້າເພື່ອຊິຮອດຫັ້ນນະ. ໂອ້ ເພື່ອຊິຮອດ. ອ້າວ ໂດຍ ໝູ່ກໍບໍ່ແມ່ນໄກ່. ຂອບໃຈເດີແມ່ຕູ້ເດີ ຂອບໃຈຫຼາຍໆ. ລາວເອົາໝີ່ມາໃຫ້ ລາວກໍໄດ້ ເອີຍ ເອົາໝາກມ່ວງມາໃຫ້ ພີ່ນ້ອງເອີຍເນາະ. ຂອບໃຈ ຂອບໃຈ ໄປຫາອີນາງພອນເພິ່ນກ່ອນ. ໄປ ພີ່ນ້ອງ ດຽວຊິໄປຫານາງພອນເພິ່ນກ່ອນບັດນີ້ ກ່ອນຊິກັບບ້ານກັບຊ່ອງ. ພໍດີບ່າວລີກະອອກມາແຕ່ບ້ານໃນເນາະ ທາງເຮືອນໃນພຸ້ນແຫຼະ. ຊ່າງເພິ່ນກໍກຳລັງອອກເມືອພໍດີ ກີ້ນີ້ກໍໄດ້ ເພິ່ນກຳລັງຕຽມຊິຍົກວ່າຊັ້ນ ກໍສີມືເພິ່ນກໍຖືວ່າແນບນຽນດີໆເດ້ພີ່ນ້ອງ. ປາດໂທ້ ໄມ້ນີ້ກໍໃສ່ແບບເປຍເດຍເລີຍເນາະ. ທາງນີ້ຫັ້ນ 9 ແມັດພີ່ນ້ອງ. ລຽງເປັນແຖວ ສີ່ແຖວເນາະ ສີ່ຕົ້ນຫັ້ນນະ ວ່າຊັ້ນຊະພີ່ນ້ອງ. ເພິ່ນຕີເຫຼັກໃສ່ແລ້ວນີ້ ແລ້ວກໍຊິມີນັອດນຳ ເພາະວ່າຊິໃຫ້ບ່າວຕູນເພິ່ນຊື້ນັອດມາໃສ່ນຳ. ອຶບ ຊຶບ ມັນມືດຕື່ນຕາ ຊ່າງເພິ່ນກໍອອກເມືອກ່ອນແລ້ວພີ່ນ້ອງເອີຍ. ນີ້ ຄືໂຕນີ້ລະເພິ່ນຕໍ່ ເພາະໄມ້ເຮົາມັນບໍ່ພໍ ໄມ້ມາເຮົາມັນຍາວບໍ່ເຖິງເດ້. ສ່ວນຫຼາຍເພິ່ນກໍຕໍ່ເອົາຫັ້ນແຫຼະພີ່ນ້ອງ ຕໍ່ແບບນີ້ແຫຼະ ກໍແໜ້ນໜາຄືກັນເນາະ ໄດ້ຄືກັນຢູ່ດອກ. ຕໍ່ເວັ້ນກັນ ຕໍ່ເວັ້ນຕໍ່ ຕໍ່ເວັ້ນຕໍ່ຫັ້ນນະພີ່ນ້ອງເອີຍ. ເປັນແບບທີ່ວ່າໄດ້ເລື່ອງໄດ້ລາວຢູ່ລະດັບໜຶ່ງຢູ່. ຢຽບກໍໄດ້ເລີຍນີ້ ໄມ້ແຂງ ໂອ້ ນ້ຳໜັກບ່າວລີ ແຕ່ວ່າຢຽບໄດ້ສະບາຍເນາະ. ຕໍ່ຢູ່ນີ້ ແລ້ວກໍຢູ່ນີ້ບໍ່ຕໍ່ ແລ້ວໄປຕໍ່ຕົວນັ້ນ ຕໍ່ເວັ້ນຕໍ່ນະ ຕໍ່ເສົາເວັ້ນເສົາພີ່ນ້ອງເອີຍ. ຖືວ່າສີມືເພິ່ນກໍແນບນຽນເນາະ. ເບິ່ງກວ່າ ບໍ່ໄດ້ຫ່າງກັນເລີຍເດ້ໄມ້ນີ້ພີ່ນ້ອງ ເບິ່ງກວ່າ ແບບວ່າແນບສະໜິດເລີຍເນາະ. ກະເຂົ້າທ່າຢູ່ພີ່ນ້ອງເອີຍ ຖ້າເບິ່ງສີມືເພິ່ນນຳກັນວ່າຊັ້ນເນາະ. ເປັນຈັ່ງໃດກະ ເຮົາຍັງບໍ່ທັນເຄີຍເຫັນສີມືເພິ່ນເດ້ເນາະ ແຕ່ວ່າຕາມບ່າວລີເບິ່ງນີ້ກະຖືວ່າແນບຄັກຢູ່ ຕີນມືຊ່າງເຮົານີ້ເນາະ. ພໍ່ລາວກໍຊ່ອຍຕະຫຼອດການ ລາວກໍໄດ້ ຄິດວ່າພີ້ລະ ເຈົ້າ ໃສ່ສີຂາວຈຸນພູນບາດ. ກິນເຂົ້າແລງແລ້ວບໍ່? ໂອ້ ໄດ້ເສື້ອຂາວມາແຕ່ໃສວະ? ດຽວແປັບໜຶ່ງເດີ. ດຽວພຸ້ນເຈົ້ານັ່ງພີ້ ເອີຍ ຕົວນີ້ໝ່ອງມັນບໍ່ປຽກຫັ້ນເດີ ໂອເຄ ໂອເຄ ສະບາຍດີລະ. ໂອ້ ໃສ່ເສື້ອສີຂາວແລ້ວ ນຳກັບຜູ້ງາມຂຶ້ນອີກໄປອີກເຕີບໜຶ່ງໄດ໋ນີ້ເນາະ ນີ້ກໍໄດ້ເນາະ. ອັນນີ້ເອົາ ຍ່ອງບໍ່ໄດ້ແຮງເຂີນໄດ໋ຕິ ໂຢ ຜູ້ພຸ້ນກໍຂາວ ພຸ້ນກໍໄດ້ ໂອ້ຍເນາະ. ໃສ່ສົ້ງຢູ່ບໍ່ລູກເຈົ້າ? ໃສ່ ໃສ່ມານັ່ງນຳກັນພີ້ເບິ່ງດູ ອ້າຍເບິ່ງດູ ບໍ່ໄດ້ເຫັນແຕ່ເຫິງເລີຍ ໃຫ້ພີ່ໃຫ້ນ້ອງເບິ່ງແດ່. ບັກຫຳເຮົາເບັງຂຶ້ນຢູ່ບໍ່? ເປັນຈັ່ງໃດ? ໂອ້ ຫົວໂລ້ນໄປກົກ ຕະໂກນໄດ້ ໄປນັ່ງໂລດ ນັ່ງໂລດ ໃຜແຖຫົວໃຫ້ອະ? ດູວ່າໂລ້ນແຕ່ກີ້ພຸ້ນບໍ່? ວ່າອັນທາງນ້ອງນີ້ກັບນ້ອງນີ້ຕັດໃຫ້. ໂດຍ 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 ອັນນົມຫຍັງອັນກິນຫັ້ນນະ ຢ່າບອກນະ ຕາມະລິອີກນະ. ນົມແລັກຕາຊອຍ. ນົມແລັກຕາຊອຍ. ໂດຍ. ເພິ່ນກິນຢູ່ບໍ່? ກິນດີຢູ່ບໍ່? ກິນ. ຈຸດມຸກໄດ້ຫຍັງ? ຕິ ແຮງຈະປຽວ. ເອົານີ້ ເອົາ ອ້າຍບໍ່ມີຫຍັງມາຝາກເດີ. ໂດຍ. ມັນເຫຼືອ ມີແຕ່ຂະໜົມນີ້ແຫຼະ. ເອົາ ໂດຍ ຂະໜົມກັບ ຂໍໂທດເດີ. ໂດຍ. ຂະໜົມກັບອັນ ເອົາ ເຈົ້າຈັບເອົາ. ໂດຍ ຂອບໃຈຫຼາຍໆເດີ. ມີຂະໜົມກັບອັນມາມ່າກັບອັນເຂົ້າປຸ້ນເດີ ໃນຫັ້ນເດີ. ໂດຍ. ຢ່າລືມກິນເດີ. ຂອບໃຈຫຼາຍໆ. ເຂົ້າປຸ້ນສອງຖົງ ຄັນເຈົ້າກິນແລ້ວໄປແບ່ງໃຫ້ໃຜກິນກໍແບ່ງ ສຸດແລ້ວແຕ່. ໂດຍ. ກິນບໍ່ລູກ? ກິນບໍ່ຂະໜົມ? ມາແກະໃຫ້ຫຼານກິນດູ. ຊື່ຈັ່ງໃດກໍລູກເຈົ້າ? ບຸນປອນ. ທ້າວບຸນປອນ. ຈ້າບໍ່? ກິນບໍ່? ຈ້າບໍ່? ຈ້າບໍ່? ແຊະແມ່ລະ ແຊະແມ່. ໄຄຂຶ້ນຢູ່ບໍ່ນະ? ເຈົ້າວ່າລູກເຈົ້າໂອເຄຂຶ້ນຢູ່ບໍ່? ເຈົ້າວ່າຫຼານເຈົ້າໂອເຄບໍ່? ໂດຍ ຕອນນັ້ນຈ່ອຍເລີຍ. ຕອນນັ້ນຄືວ່າຢາກເຫຼືອງໆ ອ້າຍເບິ່ງ. ໂດຍ. ບັດນີ້ຄືມີສີມີວັນຂຶ້ນແດ່ ບັດນີ້ຄືໄຄແດ່ຫັ້ນນະ. ອ່ານວ່າຈັ່ງໃດໃຫ້ນ້ອງພອນ? ເສື້ອຫຼານເຈົ້ານະ. ນ້ອງບໍ່ຮູ້ແຫຼະ. ເອົາ ບໍ່ລາວວ່າອ່ານເປັນ ໂຕໄທນ້ອງບໍ່ເປັນຈັກອັນ. ໂຕໄທບໍ່ອັນນີ້? ໂດຍ. ກິນ ກິນ ກິນ. ເອົານະສາວ ອັນປ້າກໍຢາກບັດນີ້. ເອົາບໍ່? ປ້າເດ້. ໂດຍ. ປ້າພອນ ແມ່ນລະວະ? ໂດຍ. ຫຼານເຈົ້າກໍຕ້ອງຮ້ອງແນວນັ້ນ ຮ້ອງປ້າພອນ. ໄຄຢູ່ ບັດນີ້ເຫັນລາວສົດໃສຢູ່ນີ້ ໄຄແດ່ພີ່ນ້ອງ. ຕະກີ້ລະ ໂອ້ ເຫຼືອງໆ ໄດ້ບັກຫຳເພິ່ນນີ້. ພີ່ນ້ອງມານັ່ງຄຸຍ ມານັ່ງໂອ້ນັ່ງລົມນຳນ້ອງໆເພິ່ນກ່ອນ ກ່ອນຊິອອກເມືອ. ຈັກໜ້ອຍກໍຊິອອກເມືອແລ້ວ ບ່າວລີກໍໄດ້ ຢູ່ຄົນດຽວຊ້ຳ ສຽວສັນຫຼັງເລີຍ. ໃຜແຫຼະນະ? ບໍ່ຮູ້. ໂອ້ FC FC. ໂອ້ຍ ບໍ່ມາແວະໄປສັງ ໄດ້ເມຍຢູ່ພີ້ແຫຼະ. ຜູ້ເພິ່ນລາວມາຫາຫັ້ນເດ້ ຜູ້ໜຶ່ງນະ. ໂດຍໆ ປິກໆໆໆຢູ່. ອ້າຍຈອຍບໍ່? ຈັກແລ້ວລາວຊື່ໄປສັງບຸ? ອ້າຍຈອຍ. ອ້າຍຈອຍບໍ່? ໂດຍ. ຊື່ເພິ່ນ. ເອີຍ ໄດ້ນະ. ໄຫ້ດີບໍ່ນ້ອງ? ໄຫ້ບໍ່? ໄຫ້ຈັ່ງໃດ? ຜູ້ນ້ອຍນີ້ນະ. ເຮົາກໍໄຫ້ແລ້ວ. ບັດຍາມແບບບໍ່ໄດ້ກິນອີ່ມ ລາວໄຫ້. ແລ້ວກໍເດີ ໃຫ້ແມ່ຕູ້ໄປແລ້ວກໍໄດ້ ເປັນຫຍັງ ຄຸມໄປແລ້ວໄປ ຕິດແມ່ຕູ້ເນາະ. ມື້ນີ້ກ່ອນນີ້ລະມັນ ເອົາຂະໜົມນີ້ໄປ. ກິນນົມ ກິນນົມ ເອົາໃຫ້ລາວໄປກິນໂລດແຫຼະ ໄປໃຫ້ພໍ່ລາວກິນແດ່ ມັນເຫຼືອຖົງດຽວ ອ້າຍກໍໄດ້. ນ້ອງອັນນັ້ນບໍ່ ນ້ອງປິກບໍ່ນະ? ໂດຍ. ອ້າຍໄປຫາຢູ່ເຮືອນບໍ່ເຫັນກີ້ນີ້. ໄປເປົ່າບໍ່? ເຈົ້າ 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 ຍັງບໍ່ເຊົາເປົ່າຢູ່. ຈົນກວ່າລາວຊິເຊົາພຸ້ນແຫຼະ ລາວຊິເຊົາ. ເຈົ້າກໍເຄີຍໄປເປົ່າບໍ່? ພາກັນໄປເປົ່າບໍ່? ບໍ່ໄດ້ເປັນຫຍັງເນາະ. ໂດຍ. ໃສ່ຊຸດຂາວ ບໍ່ໃສ່ຊຸດຂາວນຳກັນ. ຂອງເຈົ້າເອົາມາແຕ່ໃສໂຕນີ້? ຂອງຊຸມອ້າຍໃຫ້. ຂອງຊຸມອ້າຍ ຊຸມອ້າຍໂຕໃດບັດນີ້? ຂອງຍາວໃຫ້. ເສື້ອ. ອັນນີ້ມັນຄືມີສີຂຽວນະ ມັນເປື້ອນບໍ່ ຫຼືວ່າມວດມັນ? ໝົດມັນ ໝົດມັນ. ໂດຍ. ມີແຕ່ມັນ. ປານຊິໄປຫຼິ້ນສົງການ ໃສ່ຊຸດຂາວແບບນີ້ຢູ່ ພີ່ນ້ອງເອີຍເນາະ. ຝົນຕົກແລ້ວປຽກແລ້ວໜາວເລີຍ ໃສ່. ໂດຍ ໂດຍ ໂດຍ. ຈ່ອຍລົງບໍ່ ຫຼືຕຸ້ຍລົງ ຜູ້ນີ້? ຕຸ້ຍ. ຈ່ອຍລົງບໍ່ ຫຼືຕຸ້ຍຂຶ້ນຫັ້ນນະ? ຖາມຜິດເລີຍ. ຕຸ້ຍຂຶ້ນບໍ່? ນ້ອງວ່າຕຸ້ຍຂຶ້ນ. ເຈົ້າເດ້ຊັ້ນ? ນ້ອງນີ້ຄືເດ້ ຕ້ອງຖາມຜູ້ນີ້. ແມ່ນ ຕ້ອງຖາມຄົນ ບໍ່ດອກ ຢູ່ນຳກັນນີ້ເບິ່ງບໍ່ອອກດອກ ຕ້ອງໃຫ້ຄົນບ້ານອື່ນເມືອງໄກມາ ແບບວ່າເອື້ອຍເຈົ້າແບບບໍ່ເຫັນແຕ່ເຫິງຫັ້ນນະ ບໍ່ເຫັນກັນເປັນເດືອນສອງເດືອນຫັ້ນນະ ເຂົາເຈົ້າມາແລ້ວເຂົາເຈົ້າຊິຮູ້ໂລດດອກ. ວ້າຍ ຕຸ້ຍຂຶ້ນແລ້ວ ຊິທ້ວງກັນໂລດດອກ. ພີ່ນ້ອງ ບໍ່ໄດ້ຕຸ້ຍນະ ອ້າຍວ່າເຈົ້າບໍ່ໄດ້ຕຸ້ຍຜູ້ນີ້ ນ້ອງພອນຄຳນີ້ກໍຄືທຳມະດາ. ແຕ່ວ່າລາວຈະຕຸ້ຍກວ່ານ້ອງ ບັດຂີ້ອູຫັ້ນ ນ້ອງນີ້ຂີ້ກ່ອນ ບັດລາວມາຕາມຫຼັງ ແລ້ວນັ່ງຫັ້ນຍ້ອນລຸກຂຶ້ນ ນ້ຳໜັກລາວຫຼາຍ. ຈຸດິນບໍ່? ບໍ່ ອັນອູຫັ້ນ ບັດລາວນັ່ງຫັ້ນ ແບບວ່າ ຄົນລະເບື້ອງ ນັ່ງແບບຄົນລະເບື້ອງນີ້ເດ້. ໂອ້ ບັດລາວນັ່ງຫັ້ນ ນ້ອງຫັ້ນຄືແບບບໍ່ແມ່ນຄົນນັ່ງເລີຍ. ເຈົ້າ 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 ມັນກໍສະໄຕລ໌ບ່າວລີກັບບ່າວຕຽງຫັ້ນແຫຼະ ພີ່ນ້ອງເອີຍເນາະ. ບ່າວລີກໍຊິຄົນຕຸ້ຍກວ່າ ບ່າວຕຽງວ່າຈະຈ່ອຍ ກໍສະໄຕລ໌ດຽວກັນເນາະ. ທາງອ້າຍເມືອຜູ້ດຽວວ່າຢ້ານແລ້ວເນາະ. ຮະ? ທາງອ້າຍເມືອຜູ້ດຽວ. ເຮັດຈັ່ງໃດຊະ? ແບບທາງອ້າຍຊ່າງເພິ່ນເວົ້າມື້ນັ້ນ ເພິ່ນເປັນຕາຢ້ານເດີ ວັນສິນເດີມື້ນີ້. ມື້ນີ້ວັນສິນບໍ່? ໂດຍ. ຈະເວົ້າໃຫ້ອ້າຍຫຼອນໃດ ເມືອຜູ້ດຽວ. ເອົາເລື່ອງແທ້ນີ້ ວັນສິນ ສິນແປດເດ້. ເອົາ ຂົນລຸກເລີຍເດ້ບາດນີ້. ອັນ ຢ້ານ ອ້າຍຢ້ານຊິບໍ່ຢາກເວົ້າ. ມັນຊິຢ້ານຕອນເຈົ້າເວົ້າດຽວນີ້ແຫຼະ ແຕ່ກີ້ບໍ່ໄດ້ຢ້ານ. ອ້າຍເພິ່ນວ່າ ໂອ້ ບໍ່ເວົ້າກໍຢ່າ. ໂອ້ຍ ຂົນລຸກເລີຍເດ້ບາດນີ້. ມັນຢ້ານຕອນເຈົ້າເວົ້າດຽວນີ້ແຫຼະ ແຕ່ກີ້ບໍ່ໄດ້ຢ້ານ ຊື່ຢູ່ແຕ່ກີ້ ໂຢ. ໄດ້ຖາມອ້າຍເມືອເດ້. ບໍ່ເວົ້າແຫຼະ ກໍຍັງວ່າຍັງເວົ້າຢູ່. ພໍແລ້ວ. ເອົາແລ້ວ ຢ່າໃຫ້ກັນຢູ່ພີ້ແລ້ວ ເບິ່ງຊົງ. ມື້ໃດອ້າຍມາຫຼາຍຄົນເລີຍຕ້ອງຊິບອກ ທາງອ້າຍຊ່າງເພິ່ນບອກນ້ອງມື້ນັ້ນ. ເພິ່ນມາຂາຍເລີຍ ເມື່ອຄ່ຳຈັ່ງຊີ້ລະ. ມື້ອ້າຍຍາວລະຖາມມັນເດີ ບ້ານນີ້ມີຜີປອບບໍ່? ໃນຄົວຂ້ອຍເຫັນແສງຫັ້ນເດ້. ມື້ນັ້ນລາວເມືອ. ພໍແລ້ວ ບໍ່ເວົ້າກໍຍັງວ່າ ກໍຍັງເວົ້າໃຫ້ອ້າຍຢ້ານຢູ່. ເອົາແລ້ວ ໄປ ຂະມັງແທ້ໆ ອ້າຍບາດນີ້. ໄປຍ່າງມາສົ່ງອ້າຍຊະບາດນີ້ແລ້ວເຈົ້າ. ວັນນ້ອງກັບມາເດ້. ເອົາ ກໍເຈົ້າໄປສອງຄົນ. ສອງຄົນກໍຢ້ານ. ໄປວິດຄົວແລ້ວກໍເຈົ້າກໍຍ່າງມາບາດນີ້. ບໍ່ແມ່ນ ບໍ່ແມ່ນໃນຄົວເດ້. ໝ່ອງປ່າຊ້າບໍ່? ບ່ອນກົງ ໄຮ່ ໃນບ່ອນກົງໄຮ່ທາງເງາະຫັ້ນເດ້. ອັນນັ້ນຫັ້ນ ມັນຈະຮອດບ້ານເທີມນ້ອຍເນາະ. ໂອເຄ ໂອເຄ. ບ້ານໂນນ ຂຶ້ນໂນນຫັ້ນນະ. ບໍ່ໄດ້ຢ້ານ ຂົນລຸກເລີຍດຽວນີ້. ມື້ນີ້ວັນສິນແປດບໍ່? ໂດຍ. ໄດ້ກໍບໍ່ໄດ້ສ້າງ. ໄດ້ຢູ່ດອກ. ອ້າຍຂີ່ລົດໃຫຍ່ບໍ່ເປັນຫຍັງດອກ. ອ້າຍຢ້ານ ອ້າຍຢ້ານທາງຫຼາຍກວ່າ. ທາງມັນໄປຍາກ. ໂດຍໆ. ຂົວຫັ້ນຜະລິກເບິດເລີຍ ຂົວນີ້ກໍຜະລິກ ຂົວໂຕນັ້ນກໍ ໂອ້ຍ ເລີ່ມດອກເລີ່ມໄປແລ້ວ. ຢ້ານຂົວໂຕສຸດທ້າຍຫັ້ນ. ວ້າຍ ໂຕນີ້ກໍພໍແລ້ວໄດ໋ນີ້. ເຈົ້າບໍ່ໄດ້ໄປເຫັນບໍ່? ມັນເຈື່ອນແລ້ວໄດ໋ ໂຕນີ້ກໍໄດ້. ນ້ອງໄປຢູ່ ນ້ອງໄປຫາເຫັດມື້ນັ້ນເຫັນ. ອ້າຍຢ້ານແນວອື່ນກໍບໍ່ປານໃດດອກພີ່ນ້ອງເອີຍ ທາງນີ້ ຢ້ານທາງພີ້ຫຼາຍກວ່າ. ຖືວ່າມາຫານ້ອງພອນນີ້ ເປັນຄັ້ງແລກເດ້ທີ່ບ່າວລີອອກເມືອຄົນດຽວນີ້ ມືດໆນີ້. ແຕ່ເກົ່ານະມີໝູ່ມານຳຕະຫຼອດ. ແຕ່ວ່າແຕ່ກີ້ນີ້ກໍອ້າຍຊ່າງເພິ່ນກຳລັງເມືອ ຕາມເພິ່ນເມືອກໍໄຄຢູ່. ກໍໄຄແນ່ເນາະ. ບໍ່ຢ້ານດອກ ທຳມະດາ ມັດລົດ ສະບາຍ ໆ. ເອົ້າ ເຈີກີ້ແຕ່ມັນມັດລົດ ໄປຄົນ ລົດຈັກ ມາແຕ່ເຊໂປນກໍມາຄົນດຽວ. ໄປຄົນດຽວ ມາຄົນດຽວ. ຢ້ານນະ ເຢິງເຈົ້າ ດັດອາຍເທື່ອກ່ອຍ. ຫາແນວເວົ້າ ໄປເມືອສົ່ງອ້າຍຊັ້ນນະ ໄປ ເມືອເປັນໝູ່ໄປ ເວົ້າອີ່ຫຼີໄປ. ເມືອແລ້ວກະເມືອນອນເຮືອນອ້າຍພຸ້ນ ສອງຄົນເຈົ້າ ແລ້ວກະມື້ອື່ນກະມານຳກັນ. ເອົາ ເວົ້າໃຫ້ຢ້ານ ເຮັດໄດ້ສະບັດນີ້ເນາະ. ພີ່ນ້ອງເອີຍ ອ້າຍກໍບໍ່ຢ້ານດອກ ມີດອກໝ່ອງໃຫ້ນອນ. ນອນໃສກໍໄດ້. ຂະມັງນະເດ້ບາດ ໂຢ ເມືອເອົາລູກອ້າຍພຸ້ນແຫຼະ ເປັນພີ່ລ້ຽງໃຫ້ແດ່ຈັກມື້. ເຮົາກໍຢາກເປັນພີ່ລ້ຽງຢູ່. ໄປບໍ່ ເວົ້າດີໄປບໍ່? ຖ້າແລ້ວເຮືອນມື້ໜຶ່ງ. ຖ້າແລ້ວເຮືອນກ່ອນບໍ່? ໂດຍ ມື້ໜຶ່ງ. ມື້ດຽວ ໂອ້ໂຫ. ຢ້ານນ້ອງຢູລິອັນບໍ່ຕິດແລ້ວ. ມັນກໍບໍ່ທັນລຶ້ງແຫຼະ ໃຫ້ມື້ດຽວ ເວົ້າອັນໃດກໍໄດ້. ປະມານ 2 ອາທິດນີ້ ສົງໄສລາວຊິຕິດຢູ່ດອກ. ໄດ້ຢູ່ ຄັນຢູ່ເຫິງ ເປັນຄົນແປກໜ້ານະ ເພິ່ນບໍ່ປານໃດ. ໃໝ່ໆ ຈັກປີລະ? ກຳລັງຊິຮອດ 2 ປີ. ອໍ ບໍ່ດົນດອກ ປະມານ 4-5 ອາທິດກໍຕິດແລ້ວ. ແມ່ນບໍ່? ນ້ອງກໍເຄີຍເອົາເດັກນ້ອຍຢູ່ເດ້ ປະມານ 2 ເດືອນປາຍວັນນີ້ແຫຼະ. ເອົາຢູ່ໄປຢູ່ມາຕິດນ້ອງບັດນີ້. ບໍ່? ນ້ອງຢູລິຄືກັນແຫຼະ ຕອນນ້ອງເອົາຢູ່ວຽງຫັ້ນ ຕອນນ້ອງ ອໍ ຊື່ຢູລິຄືກັນບໍ່? ໂດຍ. ຕອນນັ້ນຫັ້ນ 2 ປີປາຍ ນ້ອງເອົາຮອດ 4 ປີ 4 ປີເລີຍ. ໂດຍ ໂດຍ ໂດຍ. ແລ້ວບັດນ້ອງໄປໃສລາວກໍໄຫ້ໄປນຳ ບັດແມ່ລາວລາວບໍ່ສົນ. ໂດຍ ໂດຍ ໂດຍ. ເອົາແບບ ໂອ້ ແບບທາງເອື້ອຍເພິ່ນກໍຈະຕິດເຫຼົ້າເບຍແດ່ ກາງຄືນກໍສ່ວນຫຼາຍກໍບໍ່ໄດ້ນອນ ສ່ວນຫຼາຍກໍນ້ອງເອົາ. ເດັກນ້ອຍ ເດັກນ້ອຍມັນກະນັ້ນແຫຼະພີ່ນ້ອງ ຢູ່ນຳໃຜກໍຕິດຜູ້ນັ້ນດອກ. ໂດຍ. ຫຳໝາມັນເປັນຫຍັງອັນ ມັນຄືແຕກ ເຈົ້າບໍ່ໄດ້ເຫັນບໍ່? ຮະ ໝາເຈົ້າບໍ່? ບໍ່ແມ່ນດອກ. ອ້າຍເຫັນຫຼາຍມື້ແລ້ວ ມັນກໍບໍ່ຍາວທ່ວງຢູ່. ເຂົາເຈົ້າວ່າເຂົາເຈົ້າຕອນຫຳມັນ ເຂົາເຈົ້າວ່າ ແມ່ນບໍ່? ບໍ່ແມ່ນ. ຫຳແຕກແລ້ວພີ່ນ້ອງເອີຍ ໂອ້ຍຕາຍ ເອົ້າ ແດງເຄິ່ງຢູ່ ບໍ່ແຫ້ງຍຸງກັດ. ເອົ້າ ພີ່ນ້ອງ ກໍເຫຼືອອີກເວລາອີກບໍ່ດົນແຫຼະ ເຫຼືອເວລາອີກມື້ໜຶ່ງກໍຊິ ເອົ້າ ມັນມີແຕ່ໝີ່ໄດ໋ ໃຫ້ຫາແຕ່ແນວກິນນະ ເບິ່ງຊົງນີ້ ເບິດແລ້ວ ເບິດແລ້ວ ພໍແລ້ວ ແນວກິນແນວ ໝີ່ ໝີ່ກໍໝີ່ດິບ ກິນດິບບໍ່ໄຫວຕິ. ໂອ້ຍ ຕົ້ມກິນກໍແຊບເຊີຍ. ພີ່ນ້ອງເອີຍ ກໍເຫຼືອເວລາອີກມື້ໜຶ່ງ ກໍແມ່ນໄດ້ຍົກເຮືອນຍົກຊານນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ ເພິ່ນຫາກໍ ແຕ່ວ່າຊິທັນຢູ່ຕິບໍ? ມື້ອື່ນເພິ່ນມາຕີແບບວ່າຊິທັນຢູ່ບໍ່? ທາງອ້າຍເພິ່ນວ່າທັນ. ທັນບໍ່? ໂດຍ ເຫຼືອເວລາອີກມື້ດຽວໜຶ່ງເດ້ນີ້. ທາງນ້າບ່າວເພິ່ນ ບໍ່ແມ່ນອ້າຍ. ທາງນ້າບ່າວ. ຄັນວ່າຊິບໍ່ທັນກໍທັນຢູ່ດອກ ເອົ້າ. ໂດຍ. ເດ້ ລາວໄປໃສສາວໆນະ? ບໍ່ຮູ້ ມັນຜ່ານ. ລາວມານີ້ບໍ່? ເອົາໄປ. ເມືອກໍຊິບໍ່ພໍ້ລົດຄົນແດ່ບໍ່ພີ່ນ້ອງ ສວນກັນມາ. ເຄີຍເຫັນບໍ່ ບໍ່ ຫຼືເຄີຍເຫັນບໍ່? ເອົາ ເວົ້າລາວກໍໄດ້ໄປ ເພິ່ນວ່າເພິ່ນເຫັນແສງບໍ່? ບໍ່ແມ່ນ ເພິ່ນຕ້ອງເຫັນນັ້ນແຫຼະ. ເຫັນຄົນ? ໂດຍ ຂາວ ແລ້ວເອົາຕີນລາວຍ້ອນໃນກົກໄຮ່ຫັ້ນ. ວ່າດອກ ລາວວ່າຈົນບັກຂາວໆນັ້ນ. ຊ່າງຜູ້ໃດຜູ້ຂາຍເລກຮະ? ໂດຍ ອ້າຍເພິ່ນວ່າຈົນເປັນເມື່ອຍ ເມືອຮອດເຮືອນຫັ້ນເມື່ອຍ. ຈົນເປັນເມື່ອຍເລີຍ? ໂດຍ ລາວວ່າ ລາວນອນໃນກົກໄຮ່ຫັ້ນເດ້ ລາວຍ້ອນລົງຄືຄົນນອນໃນອູ່ເລີຍລາວ. ລາວບີບແກແລ້ວ ລາວວ່າບີບແກກິກໆ ແຕ່ຫົວນີ້ ຄິດວ່າໃນຄອງ ບ້ານຄອງនោះ ຄິດວ່າເພິ່ນເຄີຍເຫັນໃນຄອງລາວວ່າ. ທໍ່ ເພິ່ນວ່າເຫັນໃນທໍ່ ອັນຖ້າເຫັນລົດຄົນແລ້ວມັນຊິແລ່ນເຂົ້າທໍ່ ຜີ ບັດລາວວ່າວິດທໍ່ ຮອດກົກໄຮ່ໄປເຫັນຂາວລາວວ່າ ຄືຄົນນອນອູ່ຍ້ອນຕີນລົງບັກຂາວ. ໂອເຄ ຕັ້ງເຫັນອີ່ຫຼີເດ້ອ້າຍ. ຂົນລຸກເລີຍເດ້ບາດນີ້. ຕັ້ງແບບສ່ວນຫຼາຍເຂົາຈະເຫັນມີແຕ່ເສື້ອສີຂາວ. ຂາວໝົດ ເສື້ອແບບເສື້ອສີດຳ. ແບບຄົນບ້ານນ້ອງນີ້ ເຂົາໄປຫຼິ້ນກາງຄ່ຳກາງຄືນ ກໍເຫັນຕິ ເຂົາໄປຫຼິ້ນໄວລຸ້ນເດ້. ໂດຍ ແລ້ວຈັບເຮັດຈັ່ງຊີ້ເລີຍ ຄົນຫັ້ນ ຈົນວ່າເຂົາໄດ້ເສຍງົວເສຍຄວາຍຫັ້ນ ປົວຫັ້ນ. ເຂົາເຈົ້າຕີ? ຜີເຮັດ. ຜີເຮັດ. ໂດຍ. ເຫັນຄົນອີ່ຫຼີ ເປັນຄົນອີ່ຫຼີເດ້ ໃນຫົວ ໃນຕໍ່ໜ້າຄົວຫັ້ນ ບ່ອນມັນມີໜອງດອກ ບ່ອນຫັ້ນນະ. ກໍເລີຍຈົນວ່າໃຜກໍບໍ່ກ້າໄປຫຍັງ ກາງຄ່ຳກາງຄືນຢູ່ພຸ້ນ. ເຂົາເຄີຍເຫັນໄດ້ເລີຍເດ້. ວັນສິນມັນຈະອອກ ຈັກສິນໃຫຍ່ສິນນ້ອຍ ນ້ອງກໍບໍ່ຮູ້. ຖ້າໄປຜູ້ດຽວຫັ້ນກໍລະວັງ ເລື່ອງເວົ້າເລີຍ. ເວົ້າຊະ. ມື້ໃໝ່ຍັງບອກກັນກໍບໍ່ໄດ້ບໍ ເຈົ້າມາເວົ້າແບບນີ້ກໍແລ້ວແຫຼະ. ຕາຍບາດນີ້ ເຮັດຈັ່ງໃດບາດນີ້ ຈຳເປັນ. ພີ່ນ້ອງເອີຍ ບໍ່ແມ່ນ ບໍ່ແມ່ນວ່າບໍ່ໃຫ້ອ້າຍຢ້ານ ບອກອ້າຍຊື່ໆ ກໍແທ້ຈິງກໍບໍ່ໃຫ້ອ້າຍພົບພໍ້ດອກ ແບບນັ້ນ ກໍຕະຫຼອດປອດໄພ. ນ້ອງພອນຄຳບອກວ່າສາຍຕາ ໂອເຄ ມີເຜລີ ພີ່ນ້ອງເອີຍເນາະ. ອ້າຍກໍເປີດເພງແລ້ວແຫຼະ ຈຳ ເປີດເພງ ເປີດເພງຈຳແລ້ວນີ້ ຍັງບໍ່ຢ້ານ ແບບ ແມ່ນຕອນວ່າເງິນນ້ອງເສຍຫັ້ນ ກໍໄປບ້ານທຳນ້ອຍ ບໍ່ກ້າເມືອ ສາມຄົນກໍບໍ່ກ້າເມືອ. ຢ້ານ ຍ່າງໄປຕິ? ໂດຍ ຢ້ານສາມຄົນຢູ່ເລີຍ. ເນາະ ກະທາງເຂົ້າບ້ານອ້າຍຄືກັນ ກະສຸດແລ້ວແຕ່ເຂົາເຈົ້າເວົ້າໄດ໋. ໂດຍ ແຖວບ້ານອ້າຍກະບາງຄົນກະເຫັນ ເຫັນເປັນໂຕ ເຫັນບາງຄົນກະບອກວ່າ ສັ່ນຕົ້ນໄມ້ໃສ່ ສັ່ນກົກໄມ້ ຄືກົກອັນນີ້ ລຳໄຍສັ່ນ ອາ ຊີ້ນະ. ທ່ານບໍ່ ໂອ້ຍ ສາທຸ ຢ່າໃຫ້ນ້ອງພົບພໍ້ ຖ້ານ້ອງພົບພໍ້ ຢ້ານນ້ອງຕາຍເລີຍ. ຊັອກບໍ່? ໂດຍ ໂອ້ຍ ຕາຍກ່ອນໂລດ ບໍ່ທັນເຫັນ ໄດ້ເຫັນຈັ່ງຊັ້ນ ໂອ້ຍ ດາຊິຄາທີ່ເລີຍ ບໍ່ເປັນແລ່ນຫຍັງ. ເຫັນຄືອ້າຍເພິ່ນວ່າຂາວຫັ້ນແຫຼະ ໂອ້ຍ ຢ້ານແຕ່ບໍ່ເປັນໄປຄ້າງ. ພີ່ນ້ອງ ໄປ ອ້າຍເມືອແລ້ວໄດ໋ຊະເດີ. ໂດຍ ເດີນທາງປອດໄພ ບໍ່ປະກ່ອນ ບໍ່ເປັນໄລ ມັນແຮ່ງຊິເດິກ ພີ່ນ້ອງເອີຍ. ກະມາເບິ່ງຄວາມຮຽບຮ້ອຍຂອງເຮືອນ ການຕຽມຄວາມພ້ອມເຮືອນນ້ອງເພິ່ນນີ້ແຫຼະ. ຫາກະຕີໄດ້ສອງ ບໍ່ທັນຕີຊ້ຳ ຫາກະໃສ່ ຫາກະໃສ່ ອັນນີ້ກະໄດ້ ກະຕີໃສ່ ນີ້ ໂຕນີ້ກະຫາກະໃສ່ເນາະ. ທາງອ້າຍເພິ່ນໃສ່ຕະປູດອກໜຶ່ງເດ້ ໃສ່ຕະປູ ໂດຍ ແຕ່ວ່າກະຊິໃສ່ນັອດໃສ່ຫຍັງນຳຢູ່ ພີ່ນ້ອງເອີຍ. ໂຕນີ້ກະໄດ້ ກະຖືວ່ານຽບນຽນຢູ່ ເຮືອນຊານນ້ອງເພິ່ນກະໄດ້. ໄປ ຢູ່ດີມີແຮງລະ ໂດຍ ເດີນທາງປອດໄພ. ອາບນ້ຳອາບໃນເບິດແລ້ວບໍ່? ຍັງ. ໂອເຄ ຫ້ອງນ້ຳເຮົາກະໃຊ້ໄດ້ປົກກະຕິບໍ່? ໂດຍ. ໂອເຄ ໂອເຄ ໄປ ມາ ເອົາໄມ້ໃຫ້ແດ່. ໂອ້ຍ ຮ້ອນລະບັດນີ້. ໂອເຄ ໂອເຄ ໂດຍ ໂດຍ ໂດຍ. ຮະ ໂອ້ຍ ເຫັນບໍ່ ລັ່ນແລ້ວເດ້. ເຈົ້າ ພີ່ນ້ອງເອີຍ ໄປ ດຽວຈັ່ງມື້ໜ້າມື້ໃນ ມື້ອື່ນ ຖ້າມີເວລາກະດຽວບ່າວລີຊິເຂົ້າແລ່ນຂຶ້ນມາໃໝ່. ຖ້າບໍ່ໄດ້ມາມື້ອື່ນກະແມ່ນພຸ້ນແຫຼະ ມື້ຍົກເຮືອນຍົກຊານນ້ອງເພິ່ນພຸ້ນແຫຼະ ຈັ່ງຊິໄດ້ເຈີກັນ ແນວໃດກະຈັ່ງວ່າກັນເນາະ ພີ່ນ້ອງເນາະ. ໄປ ຢູ່ດີມີແຮງ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ໄດ້ຊົດຊ່ອຍທາງເຮືອນນ້ອງລາພອນ ນ້ອງພອນຄຳເຮົາ ພ້ອມຄອບຄົວເພິ່ນນີ້ແຫຼະ. ໃຫ້ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ຂໍໂຕກັບກ່ອນບາດນີ້ ຮ້ອນໆ ນ້ອງເພິ່ນບອກແລ້ວກະໄດ້ ຢູ່ຜູ້ດຽວຊະ ບັດໃຫ້ມາເລົ່າແບບນີ້ໃຫ້ກັນຟັງ ພີ່ນ້ອງເອີຍເນາະ. ໂຢ ໄປແລ້ວ ຈັ່ງວ່າກັນ ບາຍບາຍ ພີ່ນ້ອງ ໂດຍໆ.